ສະບາຍດີພີ່ນ້ອງແຟນເພຈ ແລະ ເພື່ອນທາງຊ່ອງຢູທູບ ຕິກຕັອກ ສະຕໍຣີເນາະ. ອັນນີ້ມາຂໍເລກຂໍຫວຍຢູ່ນຳບ່ອນກົກໄມ້ລົ້ມລຸກຄືກັນພີ່ນ້ອງ. ແຕ່ວ່າຫຼວງພໍ່ເນາະ ແຕ່ບູຮານເກົ່າແກ່ແຕ່ກີ້ເນາະ. ເບິ່ງເຂົາເຈົ້າ ປະມານ 100 ກວ່າປີແລ້ວ. ຫ້ວຍ 702 ນີ້ ຫ້ວຍ ເປະເລີຍພີ່ນ້ອງເອີຍ ຜູ້ຖືກກໍຖືກເນາະ. ແຕ່ວ່າຍັງບໍ່ໝັ້ນໃຈພີ່ນ້ອງ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ເລກລິງລົງມາພີ້ແຫຼະ ກໍຖືກພີ່ນ້ອງເອີຍ. ບາງຄົນກໍບໍ່ຖືກ ບາງຄົນກໍຖືກ ອີງຕາມອັນນ່າ ຂອງບຸນວາສະໜາຂອງໃຜຂອງມັນ. ຜູ້ໃດເບິ່ງເຫັນກໍເຫັນເນາະ ຜູ້ໃດເບິ່ງບໍ່ເຫັນກໍຖືວ່າບຸນບໍ່ມີພີ່ນ້ອງ. ມັນກໍລົ້ມລຸກຄືກັນພີ່ນ້ອງເອີຍ ຢູ່ບ້ານນາສະແລພີ່ນ້ອງ. ໂອ້ຍເນາະ ນີ້ເບິ່ງເຂົາເຈົ້າມາຂໍມາອັນນ່າ ຫວ້າຍນີ້ ເປັນດອກໄມ້ເຜິ້ງທຽນພີ່ນ້ອງເອີຍ. ໂອ້ຍເນາະ ສັກສິດຄືກັນເດີພີ່ນ້ອງເດີ. ຜູ້ໃດຢາກມາບູຊາກໍມາຫາບ່ອນພື້ນຖານນີ້ກໍມີຢູ່ພີ່ນ້ອງເອີຍ. ມາໂລດ ມາໂລດ ເຂົາເຈົ້າກໍຮອງຮັບຢູ່. ຂົວຈົມນາສະແລນີ້ ບໍ່ໄດ້ຮອດຈຸດສຸມຊ້ຳ. ຖ້າຜູ້ໃດເຂົ້າຮອດຈຸດສຸມກໍແວະມາທາງນີ້ກໍໄດ້ຄືກັນພີ່ນ້ອງ. ນີ້ ບັນດາແຂກທີ່ມາຂໍເລກຂໍຫວຍອັນນີ້. ຂ້າພະເຈົ້າກໍເປັນອັນພື້ນຖານຄືກັນພີ່ນ້ອງ ແຕ່ວ່າກະຢູ່ພຸ້ນຕັງຫວາຍພຸ້ນແຫຼະ. ຈົບຄລິບ ບາຍບາຍ.